ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລະບຽບກ່ຽວກັບທີ່ວ່າເປີດອາລົມເນາະ ກ່ອນສົ່ງງານໃຫ້ລູກຄ້າເນາະ ປະມານນີ້ແຫຼະເນາະ. ອັນຈະເປັນຖັງອາລູກ່ຽວກັບທີ່ວ່າ ຂ້າພະເຈົ້າທີ່ວ່າປະກອບໃຫ້ MC ເນາະ ປະມານນີ້ແຫຼະເນາະ. ເປັນກ້ອນທີ່ວ່າສຸກອັນເດີເນາະ, ກ້ອນສຸກອັນເດີນີ້ຈະເປັນກັນນ້ຳກັນຝົນເນາະ, ກັນແຮງກະແທກໄດ້ດີເນາະ. ປະມານນີ້ເນາະ 466 ຄູ່ CCC AA ພິນເນາະ ກໍລະນີເນາະ. ກ່ອນຈະເຂົ້າລາຍລະອຽດ ຂ້າພະເຈົ້າຊິອະທິບາຍການຂົນສົ່ງຫ້າກ່ອງຂ້າພະເຈົ້ານີ້ໃຫ້ຟັງເນາະ. ການຂົນສົ່ງຫ້າກ່ອງຂ້າພະເຈົ້າມັນຈະມີສອງສາຍພັນເນາະ, ໜຶ່ງ ຂົນສົ່ງໂດຍລົດເມເນາະ, ສອງ ຂົນສົ່ງໂດຍບໍລິສັດເນາະ ປະມານນີ້ແຫຼະເນາະ. ສຳລັບ MC ນີ້ຈະເປັນທີ່ວ່າງານທີ່ວ່າຂອງໃຊ້ກ່ອນແທ້ 100% ເນາະ, ສາມາດວັດຜົນໄດ້ທີ່ວ່າ 95 130 ແມັດເນາະ ສຳລັບ MC ນີ້ເນາະ ປະມານນີ້ເນາະ. ທີ່ເປີດອາລົມທີ່ວ່າຂ້າພະເຈົ້າປະກອບນີ້ ທີ່ວ່າຫຼາຍໆທ່ານທີ່ວ່າເຄີຍໃຊ້ແຫຼະເນາະ ປະມານນີ້ແຫຼະເນາະ. ສຳລັບທີ່ວ່າຂ້າພະເຈົ້າທີ່ວ່າປະກອບທຸກໆບອດທີ່ວ່າເປີດອາລົມ MC ຂ້າພະເຈົ້າທີ່ວ່າປະກອບໃຫ້ທີ່ວ່າເບົາປານໃດໝົດເນາະ, ເພາະວ່າເບົາປານໃດມັນຈະຄຸນນະພາບສູງກວ່າປານ້ອຍຢູ່ແລ້ວເນາະ. ໄລຍະອີໄກ ຫຼືວ່າຂວັນທ່ຽງຂອງລົມນີ້ມັນຈະຄຸນນະພາບສູງກວ່າທີ່ວ່າເບົາປານ້ອຍ 100% ແນ່ນອນເນາະ ຕາມທີ່ຂ້າພະເຈົ້າເຄີຍປະກອບມາເນາະ ປະມານນີ້ແຫຼະເນາະ. ອັນນີ້ທີ່ວ່າເບົາກະລິກັດປະສົງເບົາ Z1000 ເນາະ, ເບົານີ້ທີ່ວ່າຂ້າພະເຈົ້າທີ່ວ່າເອົາເກັບໃຫ້ລູກຄ້າທາງຝັ່ງລາວລຽບຮ້ອຍໝົດແລ້ວເນາະ ຕົວນີ້ເນາະ. ຂ້າພະເຈົ້າທີ່ວ່າປ່ຽນສະເປີໂອລິງຕົງເຄນ ທີ່ວ່າໃສ່ເວໂລໂມວີອາເລີຍເນາະ ສຳລັບອັນນ່າເບົານີ້ເນາະ. ເບົາລຸ້ນນີ້ທີ່ວ່າເບົາກະລິກັດນີ້ ຕາມມາດຕະຖານເກນນີ້ມັນຈະມີແຕ່ໂຕ 8 ແວນກັບ 24 ແວນເນາະ ປະມານນີ້ເນາະ, ມັນຈະມີສອງລຸ້ນນີ້ເນາະ. ທີ່ວ່າຂ້າພະເຈົ້າປະກອບໃຫ້ລູກຄ້າທາງຝັ່ງລາວນີ້ ໂຊເຟຂອງອັນນ່າງານໄຊກ່ອນທີ່ວ່າມັນຈະເປັນແບບນີ້ແຫຼະເນາະ, ມັນຈະດັນເລື່ອນເລີຍເນາະ. ເບີການ ເບີຈັກການສີ ຫຼືວ່າກິບເບີຫຍັງຕ່າງໆ ເບີອອກໝົດເນາະ, ບໍ່ວ່າຈະເປັນຂອງຮ່າໂນ້ຍ ຫຼືວ່າຂອງໄຊກ່ອນເນາະ. ຖ້າວ່າລູກຄ້າທ່ານໃດທີ່ວ່າບໍ່ຮູ້ກ່ຽວກັບວິທີສັງເກດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເລີຍເນາະ 91826709 ນະ. ເບີໂທແລກແມ່ນເບີແອັດ ແມ່ນເບີດຽວກັນເນາະ ທາງຂອງຂ້າພະເຈົ້ານີ້ເນາະ. ທຸກໆຄັ້ງທີ່ວ່າຂ້າພະເຈົ້າທີ່ວ່າສົ່ງຄືນໃຫ້ໃຊ້ເບີນີ້ແຫຼະເນາະ 91826709 ເນາະ, ທີ່ວ່າບໍ່ມີທາງທີ່ວ່າລົງກັນໄດ້ແນ່ນອນເນາະ. ຫຼາຍຄົນທີ່ວ່າຫ້າກ່ອງຂ້າພະເຈົ້າແລ້ວກໍມາອ່ານເນາະ, ແຕ່ການຂົນສົ່ງຫ້າກ່ອງຂ້າພະເຈົ້ານີ້ມັນຈະມີແຕ່ເບີໂທດຽວເທົ່ານີ້ເນາະ ປະມານນີ້ນະ. ສຳລັບທີ່ວ່າສາຂາຂອງຂ້າພະເຈົ້າມັນຈະມີຫຼາຍສາຂາເນາະ ຢູ່ທົ່ວປະເທດລາວນີ້ນະ. ແຕ່ລະສາຂານີ້ລາຄາດຽວກັນໝົດເນາະ ຕ່າງແຕ່ການຂົນສົ່ງນີ້ເນາະ, ການຂົນສົ່ງໄກ ຫຼືວ່າໝໍເທົ່ານັ້ນເນາະ. ປະມານນີ້ເລີຍເນາະ ຂ້າພະເຈົ້າທີ່ວ່າອັນນີ້ກ່ຽວກັບປືນອາລົມນີ້ ອັນນີ້ຈະເປັນປືນບອດນີ້ຈະເປັນລູກຄ້າທາງຝັ່ງລາວທີ່ວ່າ 90 ແມັດລົງມາເນາະ, ຂ້າພະເຈົ້າຕັ້ງຄວາມໄວລູກນີ້ທີ່ວ່າ 80 ແມັດຕໍ່ວິນາທີເນາະ. ສຳລັບທີ່ວ່າຄວາມໄວລູກນີ້ກໍສຳຄັນເນາະ ສຳລັບການປະກອບປືນອາລົມຫຍັງຕ່າງໆເນາະ. ລສຄ ນີ້ຈະເປັນທີ່ວ່າ ລສ ປຽໂນເນາະ ທີ່ຂ້າພະເຈົ້າທີ່ວ່າໃສ່ໃຫ້ລູກຄ້າທາງຝັ່ງລາວນີ້ເນາະ. ສຳລັບ ລສ ປຽໂນ ທີ່ຂ້າພະເຈົ້າປະກອບໃຫ້ທຸກໆບອດນີ້ ທີ່ວ່າ ລສ ນີ້ຮັບປະກັນໃຫ້ທີ່ວ່າ 1 ປີເຕັມເລີຍເນາະ, ຖ້າມີບັນຫາຫຍັງພາຍໃນ 1 ປີສາມາດຕີກາໄດ້ 100% ເນາະ. ສຳລັບລານນີ້ທີ່ວ່າຮັບປະກັນໃຫ້ 2 ປີເນາະ ຈະເປັນລານ LT ເນາະ. ຖານນີ້ຈະເປັນຖັງອາລູມີນຽມຫົວຕັກເນາະ ຕົວນີ້ເນາະ 0.45 ເນາະ. ຖັງອາລູມັນຈະມີຫຼາຍລຸ້ນເນາະ, ມັນຈະມີຖັງ 0.35 0.45 ເນາະ, ມັນຈະມີສອງລຸ້ນເນາະ. ສຳລັບຖັງຄາບອນນີ້ມັນຈະມີ 0.35 ເນາະ 0.42 ເນາະ 0.5 ເນາະ, ແລ້ວກໍຖັງອັດສະເຟນີ້ມັນຈະມີ 0.38 ເນາະ 0.48 ເນາະ 0.58 ເນາະ ປະມານນີ້ເນາະ ຖັງອັດສະເຟນີ້ເນາະ ປະມານນີ້ແຫຼະເນາະ. ສຳລັບທີ່ວ່າລູກຄ້າທ່ານໃດຂ້ອນຂ້າງທີ່ວ່າສົນໃຈກ່ຽວກັບປືນອາລົມນີ້ ສາມາດອິນບັອກຫາໄດ້ເນາະ, ເພາະວ່າຊ່ວງນີ້ກ່ອນທີ່ວ່າຂ້າພະເຈົ້າມີວຽກຫຼາຍເນາະ ບໍ່ຄ່ອຍມາລະບຽບເນາະ ກ່ຽວກັບປືນອາລົມນີ້ເນາະ, ແຕ່ວ່າຍັງຂາຍປົກກະຕິເນາະ. ເພາະວ່າປັດຈຸບັນນີ້ທີ່ວ່າຂ້າພະເຈົ້າທີ່ວ່າອອກແບບສຸກເຟນຢູ່ນະ ຂ້ອນຂ້າງຈຳນວນຫຼາຍເນາະ, ຜູ້ໃດທີ່ວ່າເຄີຍຕິດຕາມໜ້າຈະຮູ້ດີເນາະ, ບໍ່ວ່າຈະເປັນຕິດຕາມທາງອັນນ່າເຟສບຸກເນາະ ເຟສບຸກຂອງຂ້າພະເຈົ້າປັດຈຸບັນນີ້ທີ່ວ່າປິດກັ້ນເນາະ, ກໍເລີຍຂ້າພະເຈົ້າທີ່ວ່າສະຕັອກເຄື່ອງນີ້ທາງຕິກຕັອກເນາະ ຫຼາຍກວ່າເນາະ. ຕິກຕັອກຂອງຂ້າພະເຈົ້ານີ້ມັນຈະມີຊື່ PCP ອາສານີ້ຄືເກົ່າເນາະ, ທີ່ວ່າມັນຈະບໍ່ມີທາງທີ່ວ່າປ່ຽນໄດ້ເນາະ, ຊື່ຄືເກົ່າເນາະ. ປະມານນີ້ແຫຼະເນາະ ພື້ນທີ່ຂ້າພະເຈົ້າປະກອບໃຫ້ລູກຄ້ານີ້ເນາະ, ຄອນເທັນຫຍັງຕ່າງໆ ປະມານນີ້ແຫຼະເນາະ. ລູກຄ້າທ່ານໃດຖ້າບໍ່ເອົາກ່ອງສຸກກ່ອນ ລາຄາຕັດອອກເນາະ, ຖ້າບໍ່ມັກກ່ອງລຸ້ນນີ້ກໍສາມາດຕັດອອກໄດ້ເນາະ, ເພາະວ່າຫ້າກ່ອງຂ້າພະເຈົ້ານີ້ປະກອບຕາມທີ່ວ່າລູກຄ້າສັ່ງ 100% ເນາະ, ລູກຄ້າມັກແບບໃດຂ້າພະເຈົ້າປະກອບແບບນັ້ນເນາະ ປະມານນີ້ເນາະ. ສຳລັບ MC ຂອງມື້ນີ້ເນາະ ປະກອບໃຫ້ລູກຄ້າທ່ານໄຊສົມບູນເນາະ ຕົວນີ້ເນາະ, ລູກຄ້າທ່ານໄຊສົມບູນເນາະ. ແລ້ວກໍຍັງມີອີກສອງເບາະເນາະ ທາງສະຫວັນນະເຂດກັບອັດຕະປືເນາະ ຍັງບໍ່ໄດ້ປະກອບເທື່ອນະ. ປະມານນີ້ແຫຼະເນາະ ຫຼັກໆທີ່ຂ້າພະເຈົ້າປະກອບໃຫ້ນີ້ເນາະ. ທີ່ວ່າປືນອາລົມທີ່ວ່າປັດຈຸບັນນີ້ທີ່ວ່າເກັບສຽງນີ້ ທີ່ວ່າເກັບສຽງອອກມາລຸ້ນໃໝ່ແລ້ວເນາະ, ເກັບສຽງລຸ້ນນີ້ຈະເປັນທີ່ວ່າເກັບສຽງ US ເນາະ ປະມານນີ້ເນາະ. ທ້າຍນີ້ກໍຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ວິດີໂອນີ້ກໍໃກ້ສິ້ນສຸດລົງແລ້ວເນາະ. ຂໍໃຫ້ທຸກທ່ານມີສຸຂະພາບແຂງແຮງເນາະ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ຂໍຂອບໃຈເນາະ.